ບ້ານໃຫຍ່ປາກແຊງ ເມືອງປາກແຊງ ແຂວງຫຼວງພະບາງ ຈັດພິທີສະເຫຼີມສະຫຼອງບຸນປົດປີເກລິຂອງເຜົ່າກຶມມຸຂຶ້ນຢ່າງເປັນຂະບວນຟົດຟື້ນ. ບ້ານໃຫຍ່ປາກແຊງ ເມືອງປາກແຊງ ແຂວງຫຼວງພະບາງ ໄດ້ຈັດພິທີສະເຫຼີມສະຫຼອງບຸນປົດປີເກລິຂອງເຜົ່າກຶມມຸຂຶ້ນຢ່າງເປັນຂະບວນຟົດຟື້ນ ໂດຍພາຍໃຕ້ການເປັນປະທານຂອງທ່ານ ສົມສະໜິດ ເຮືອງມະນີ ປະທານຄະນະກຳມະການປົກຄອງເມືອງປາກແຊງ, ມີທ່ານ ບຸນມີ ວັນນະລາດ ປະທານແນວລາວສ້າງຊາດເມືອງ, ທ່ານ ສີສຸມັງ ພົງມະຈັນ ນາຍບ້ານປາກແຊງ, ມີບັນດາການນຳຂອງເມືອງ, ແຂກຖືກເຊີນ, ເຈົ້າກົກເຈົ້າເຫຼົ່າ, ເຖົ້າແກ່ອາວຸໂສ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ທ່ານ ສີສຸມັງ ພົງມະຈັນ ໄດ້ຜ່ານບົດສະຫຼຸບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດຂອງບ້ານປະຈຳປີ 2025 ແລະ ທິດທາງແຜນການໃນຕໍ່ໜ້າໃຫ້ຮູ້ວ່າ ເຊິ່ງບ້ານປາກແຊງແມ່ນໄດ້ຂຶ້ນກັບສຳນັກເມືອງປາກແຊງ ແຂວງຫຼວງພະບາງ ເຊິ່ງເປັນບ້ານໃຫຍ່ປາກແຊງ ໂດຍມີສາມຊົນເຜົ່າຄື ເຜົ່າລາວ, ເຜົ່າກຶມມຸ ແລະ ເຜົ່າມົ້ງ, ມີທັງໝົດ 273 ຄອບຄົວ, ພົນລະເມືອງ 1,376 ຄົນ, ຍິງ 678 ຄົນ, ເຜົ່າລາວມີ 611 ຄອບຄົວ, ເຜົ່າກຶມມຸ 134 ຄອບຄົວ ແລະ ເຜົ່າມົ້ງມີສອງຄອບຄົວ. ອາຊີບຕົ້ນຕໍຂອງພໍ່ແມ່ປະຊາຊົນພາຍໃນບ້ານແມ່ນປູກຝັງລ້ຽງສັດ. ຈາກນັ້ນ ທ່ານ ວອນແກ້ວ ບຸນປະເສີດ ພະນັກງານບຳນານ, ອະດີດຮອງປະທານແນວລາວສ້າງຊາດເມືອງ ກໍໄດ້ຂຶ້ນເລົ່າປະຫວັດຄວາມເປັນມາຂອງງານບຸນປົດປີ ຫຼື ບຸນເກລິຂອງເຜົ່າກຶມມຸ ໃນສະໄໝປູ່ຍ່າຕາຍາຍ, ປະຫວັດຄວາມເປັນມາຂອງເຜົ່າກຶມມຸຕັ້ງແຕ່ດຶກດຳບັນມາເຖິງປັດຈຸບັນ, ແຕ່ລະຍຸກ ແຕ່ລະສະໄໝກໍມີຄວາມແຕກຕ່າງກັນໃນການຈັດຕັ້ງປະຕິບັດຮີດຄອງປະເພນີ, ຮຸ້ນປູ່ເຍີຍ່າເຍີ, ຄົນເຈັດສອກ ຈັກຕອກເຈັດວາ, ຜາເຂົ້າເກົ້າຕັ່ງ, ຜານັ່ງເກົ້າຊັ້ນ, ຕີກອງຂັນເກົ້າສອກ. ການນຸ່ງຖືຂອງເຂົາເຈົ້າໃນເວລານັ້ນແມ່ນອາໄສນຸ່ງເປືອກໄມ້ເຊັ່ນ ທັບ, ໜັງຫຍາບ, ອາບນ້ຳຢາງ, ອາວຸດລ່າເນື້ອມີຫອກ, ຫຼາວ, ແຫຼມ. ການປົດປີເກລິ ການທຳພິທີຮີດຄອງແມ່ນປະຖົມປະຖານ, ອາຫານການກິນແມ່ນປະເພດສັດປ່າ ແລະ ເຄື່ອງປ່າຂອງດົງ. ການປະດັບປະດາແມ່ນໃຊ້ຟົດໄມ້ຫຼາຍຢ່າງ, ພາຫະນະຮັບໃຊ້ການດຳລົງຊີວິດແມ່ນມີພ້າຄົມເພັດ, ຂວານຄົມເພັດ, ຟັນເຈັດ ເດືອນເຈັດ ປີບໍ່ຫຼັບ. ການສ້າງບັນຍາກາດມ່ວນຊື່ນແມ່ນເປົ່າປີ່, ເປົ່າຄຸຍ, ເປົ່າໃບໄມ້, ຕ່ອຍແລນແຕ. ການຈັດຕັ້ງປະຕິບັດຮີດຄອງປະເພນີປົດເປີເກລິໃນໄລຍະນັ້ນແມ່ນກຳນົດໄດ້ດີຢ່າງຈະແຈ້ງ ເຊັ່ນວ່າ ເດືອນຈຽງດັບ, ເດືອນຍີ່ອອກໃໝ່ ຫາເດືອນຍີ່ດັບ ແມ່ນເຜົ່າກຶມມຸປົດປີເກລິ. ພ້ອມນັ້ນໃນພິທີຍັງມອບໃບຍ້ອງຍໍຂອງປະທານຄະນະກຳມະການປົກຄອງເມືອງ ໃຫ້ບັນດາສະຫາຍທີ່ໄດ້ຈັດຕັ້ງປະຕິບັດເຄື່ອນໄຫວວຽກງານໃນໄລຍະ 1 ປີຜ່ານມາ. ຈາກນັ້ນການນຳຂັ້ນເມືອງ, ແຂກຖືກເຊີນ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານ ພ້ອມກັນຮັບຊົມການຟ້ອນສະແດງສິລະປະວັນນະຄະດີຂອງນ້ອງນ້ອຍນັກຮຽນປະຖົມສົມບູນປາກແຊງ, ມສ ປາກແຊງ ແລະ ສະຫະພັນແມ່ຍິງບ້ານປາກແຊງ ແລະ ບາສີສູ່ຂວັນອວຍພອນປີໃໝ່ຢ່າງເບີກບານມ່ວນຊື່ນ.